ເດເທຣດດິ້ງ ແລະ ສະວິງເທຣດດິ້ງ ຕ່າງກັນແນວໃດ? ມາຟັງນຳກັນຢູ່ໃນຄລິບນີ້. ເດເທຣດດິ້ງ ແລະ ສະວິງເທຣດດິ້ງ ຕ່າງກັນຫຼັກໆຢູ່ໃນຊ່ວງຂອງເວລາຂອງການເທຣດ ແລະ ການຖືອໍເດີ. ເຮົາມາເລີ່ມທີ່ຝັ່ງຂອງເດເທຣດດິ້ງກັນກ່ອນ. ການເທຣດແບບເດເທຣດດິ້ງເນຍ ຖືວ່າເປັນການເທຣດແບບໄລຍະສັ້ນເນາະ, ບໍ່ເນັ້ນຖືອໍເດີໄວ້ດົນ, ເນັ້ນເປີດປິດພາຍໃນວັນດຽວ, ເທຣດໃນທາມເຟຣມທີ່ສັ້ນ, ຄ້າຍຄືການເທຣດແບບສະກອບປິງ. ການເທຣດແບບນີ້ຈະເນັ້ນການເປີດປິດຫຼາຍຄັ້ງຕໍ່ມື້ ແລະ ຕ້ອງໄດ້ໃຊ້ເວລາເຝົ້າຈໍດົນ, ຄວາມກົດດັນກະສູງເນາະ. ການເທຣດແບບນີ້ຈະບໍ່ເນັ້ນຖືອໍເດີຂ້າມຄືນ ຫຼືວ່າບໍ່ສ່ຽງຖືອໍເດີຂ້າມຄືນ. ບາດນີ້ມາຕໍ່ໃນຝັ່ງຂອງສະວິງເທຣດດິ້ງ. ການເທຣດແບບສະວິງເທຣດດິ້ງນີ້ຖືວ່າເປັນການເນັ້ນຖືອໍເດີໄວ້ຍາວ, ເທຣດຫຼາຍມື້, ຖືອໍເດີໄວ້ຫຼາຍມື້ເນາະ, ເລີ່ມຕົ້ນຕັ້ງແຕ່ 1 ມື້ຫາ 1 ອາທິດ ຫຼືວ່າຫຼາຍອາທິດ. ການເທຣດແບບນີ້ຈະເທຣດໃນທາມເຟຣມທີ່ໃຫຍ່ເນາະ, 4 ຊົ່ວໂມງ, 1 ມື້ ຫຼືວ່າ 1 ອາທິດເນາະ, ແລ້ວແຕ່ຄົນຈະເລືອກເທຣດເນາະ. ແລ້ວການເທຣດແບບສະວິງເທຣດດິ້ງນີ້ຈະບໍ່ເນັ້ນເທຣດຫຼາຍອໍເດີ, ແຕ່ຈະເນັ້ນຖືອໍເດີຍາວ, ຖືໄວ້ດົນເນາະ, ເທຣດ 2 ຫາ 10 ອໍເດີຕໍ່ເດືອນ, ແລ້ວໃຊ້ເວລາເຝົ້າຈໍໜ້ອຍ, ຄວາມກົດດັນກະປານກາງ. ນີ້ຄືການເທຣດແບບເດເທຣດດິ້ງ ແລະ ສະວິງເທຣດດິ້ງ. ການເທຣດສອງຮູບແບບນີ້ແຕກຕ່າງກັນຫຼາຍໃນເລື່ອງຂອງໄລຍະເວລາ ແລະ ຄວາມກົດດັນ. ການເທຣດແບບນີ້ແລ້ວແຕ່ຄົນເນາະ ວ່າເຮົາຈະເທຣດແບບໃດ, ເຮົາຈະເລືອກເທຣດແບບໃດ ແລະ ເຮົາຈະຝຶກຝົນຕົວເອງເນຍ ເທຣດໄລຍະສັ້ນ ຫຼືວ່າເທຣດໄລຍະຍາວ, ແລ້ວແຕ່ເຮົາຈະຝຶກຝົນ ແລະ ຮຽນຮູ້ຕົວເອງ.